ຄົນຫຼາຍບາງທີກໍແລ້ວ. ມາ ຕົວນີ້ຄືໄດ້ຜັກຂາດໜ້ອຍ. ກ່ອນຊິປ່ອຍນາຍນັ້ນໄປ ຢາກກິນນຳໝູ່ຄືກັນ. ໄປເອງເຂົາບໍ່ໄດ້ ໄປ ທົ່ງນານ້ອງສະໜິດກຽມບັດນີ້ພີ່ນ້ອງ. ນ້ຳເຕັມທີ່ພີ່ນ້ອງເອີຍ ພຸ້ນນະ. ໂທ້ ເປັນນາເລນພີ່ນ້ອງເນາະ. ເປີດຜ້າມາໝ່ອງນີ້ພີ່ນ້ອງເນາະ ກ່ຽວຕາມທົ່ງໄຮ່ທົ່ງນາພຸ້ນ ມີນ້ຳເບິດໄດ໋ພີ່ນ້ອງເອີຍເນາະ ທາງນັ້ນ. ສາທຸ ມາເຂົ້າກໍໄດ້. ປີກາຍໄດ້ເທົ່າໃດວະ 50 ບໍ່ 60 ເນາະ ກໍໄດ້ເນາະ 63 ບໍ່? ທີມງານກ່ຽວເຂົ້າມື້ນີ້. ນ້ຳບໍ່ໄດ້ບົກຈັກດີໄດ໋ ທາງນັ້ນກໍໄດ້. ຕັກແຕນກໍຫຼາຍເດ້ນີ້ເນາະ ຫຼາຍບໍ່ ເພິ່ນຈັບໄດ້ຕັກແຕນຫຼາຍເນາະ. ເຈົ້າພີ່ນ້ອງເອີຍ ຕັກແຕນແມງມັນ ໂຄດວ່າຫຼາຍມື້ນີ້. ເປີດພາບມາກໍເຫັນພາບບັນຍາກາດ ຍາມຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ພູຫຍັງເຂົາເອີ້ນນະ? ດຳ ພູໜອງກັ້ງເນາະ ອັນທີ່ສູງໆຫັ້ນໃດ໋. ພູໜອງກັ້ງ ພີ່ນ້ອງເອີຍເນາະ. ພູໜອງກັ້ງທາງເຂດລາວໃຕ້ ພີ່ນ້ອງ. ບັດເຂົາເອີ້ນພູກະແຕເດ້ ທາງໃດ? ທາງສວນພຸ້ນເນາະ ອັນທີ່ວ່າສູງໆຫັ້ນຕະຫວາ. ໂອ້ ພີ່ນ້ອງ ອັນພູກະແຕເຂົາເອີ້ນເນາະ ເຂດນະ ອັນທີ່ວ່າສູງໆນະ ແມ່ນພູກະແຕ ພີ່ນ້ອງເອີຍ. ປາດໂທ້ ພູອ້ອມເບິດເລີຍເນາະ ເຮົາຢູ່ນີ້ເນາະ ທັງພູໜອງກັ້ງ ແລ້ວກໍພູກະແຕ ພີ່ນ້ອງເນາະ ທາງເຂດລາວໃຕ້ ເຊກອງ ພີ່ນ້ອງ. ທ້ອງຟ້າກໍແຈ້ງໆໝອກໆເດ້ມື້ນີ້ເນາະ ຟ້າທຸ່ມເລີຍມື້ນີ້. ເປີດພາບມາທາງພີ້ພີ່ນ້ອງເນາະ ຫັນໜ້າຫັນຕາມາທາງພີ້ພີ່ນ້ອງ. ມື້ນີ້ສະໜິດກໍມາກ່ຽວເຂົ້າກ່ຽວນ້ຳພີ່ນ້ອງເນາະ ທາງເຂດລາວໃຕ້ເຮົາ. ຜູ້ທີ່ວ່າຍັງບໍ່ທັນເກັບກ່ຽວແລ້ວພີ່ນ້ອງເນາະ ມາກ່ຽວຊ່ອຍນ້ອງສາວເພິ່ນ. ສາວນິດກໍບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍເນາະ ຈົນວ່າເກັບກ່ຽວເຂົ້າແລ້ວພຸ້ນແຫຼະພີ່ນ້ອງເນາະ. ພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາເພິ່ນໄດ້ມື້ນີ້ເນາະ. ກ່ອນອື່ນກໍກັບທັກທາຍສະບາຍດີເດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເອີຍເນາະ. ຊ່ວງນີ້ກໍເຈີກັບສະພາບອາກາດແປປວນພີ່ນ້ອງເນາະ ຄັນຊິວ່າແລ້ວກໍອາກາດໜາວພີ່ນ້ອງເອີຍເນາະ. ກໍ FC ສູ່ຜູ້ສູ່ຄົນເນາະ ກໍຢ່າລືມຮັກສາສຸຂະພາບນຳເດີເນາະ ໂດຍສະເພາະແມ່ນທາງປະເທດໄທພີ່ນ້ອງເອີຍເນາະ ທີ່ວ່າຖືກອຸທົກກະໄພນ້ຳຖ້ວມພີ່ນ້ອງເນາະ. ສາວນິດກໍເປັນກຳລັງແຮງໃຈໃຫ້ເດີພີ່ນ້ອງເອີຍ ສູ່ຜູ້ສູ່ຄົນ ພາຍໃນປະເທດພີ່ນ້ອງ. ໄປ ເຮົາໄປເບິ່ງພາບບັນຍາກາດໃນການເກັບກ່ຽວເຂົ້າພີ່ນ້ອງເນາະ. ຢູ່ນານ້ອງສາວເພິ່ນມື້ນີ້ເນາະ ສາວນິດກໍມາຊ່ອຍເພິ່ນພີ່ນ້ອງເອີຍ. ເກັບກ່ຽວເພິ່ນກໍຍັງບໍ່ທັນໄດ້ແລ້ວເນາະ. ໄປເບິ່ງພາບບັນຍາກາດກັນເລີຍພີ່ນ້ອງເນາະ. ເຈົ້າ ພີ່ນ້ອງເອີຍເນາະ ເຂົ້າກໍຈົນຊິຍຸເບິດແລ້ວພີ່ນ້ອງເນາະ. ພວງເຂົ້າກໍບໍ່ງາມປານໃດປີນີ້ ນ້ອງສາວເພິ່ນກໍໄດ້ເດ້. ເຈົ້າ ແນວພັນເຂົ້າເລົ້າແຕກພີ່ນ້ອງເນາະ ແນວພັນເຂົ້າເລົ້າແຕກມື້ນີ້ພີ່ນ້ອງເອີຍ. ເຈົ້າ ບໍ່ໄດ້ໃສ່ຝຸ່ນໃສ່ຫຍັງໃດນີ້ພີ່ນ້ອງເນາະ ແບບບ້ານໆຫັ້ນໂລດພີ່ນ້ອງເອີຍ ທຳມະຊາດລ້ວນໆໂລດໄດ໋ເນາະ. ທາງເຂດລາວໃຕ້ນີ້ ສະເພາະເຂດທົ່ງເຂດນາທາງສາວນິດເດີພີ່ນ້ອງເດີເນາະ. ບໍ່ໄດ້ໃສ່ຝຸ່ນໃສ່ຫຍັງ ທຳມະຊາດລ້ວນໆເລີຍນີ້ພີ່ນ້ອງເອີຍ. ປ້າໂທ້ ພວງເຂົ້າກໍໄດ້ນີ້. ຊ່ວງນີ້ກໍບ່າຍປະມານສ່ຳ 5 ໂມງແລ້ວພີ່ນ້ອງເນາະ. ແຕ່ແດດຍັງຈັດຢູ່ໄດ໋ມື້ນີ້ ພີ່ນ້ອງເອີຍເນາະ. ໄປເບິ່ງພາບເພິ່ນກ່ຽວທາງນັ້ນອີກພີ່ນ້ອງເອີຍເນາະ ຢູ່ທົ່ງໄຮ່ທົ່ງນາ ທາງເຂດໃຕ້ເຮົາພີ່ນ້ອງເອີຍ. ນີ້ ກ່ຽວ ກ່ຽວ ກ່ຽວເດີ. ໂທ້ ງາມເຕີບໄດ໋ ເຂົ້ານີ້ກໍໄດ້. ປີກາຍຍັງບໍ່ໄດ້ສ່ຳນີ້ໃດ໋ ພວງເຂົ້າຈະຫັ້ນເທີບເອີຍ. ງາມໃດ໋ ໂອເຄແລ້ວ ສ່ຳນີ້ກໍໄດ້. ເບິ່ງຕອນລົກຫຍ້າຊິໄປນັບນີ້ບໍ່ເຂົ້າ. ວ້າວ ມື້ນີ້ມາພໍ້ໃຜລະພີ່ນ້ອງ ມື້ນີ້ ມື້ນີ້ ປ້າໂທ້ ສາວນິດມາພໍ້ໃຜແລ້ວບາດນີ້. ປ້າໂທ້ ບ່າວນາພາເພີນພີ່ນ້ອງ. ມາເດີ ກ່ຽວເຂົ້າເດີ. ໂດຍ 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 ກ່ຽວແລ້ວເດີ ບ່າວບ້ານນາ. ທັກທາຍສະບາຍດີ FC ເພິ່ນຕິ. ປ້າໂທ້ ສະບາຍດີເດີ. ໂອ້ ເທິງກ່ຽວພ້ອມອີກ. ມາກ່ຽວເຂົ້າ. ປ້າໂທ້ ເພິ່ນກ່ຽວເຂົ້າໄວ້ໄດ໋ພີ່ນ້ອງເນາະ. ຊ່ອງເພິ່ນກໍແມ່ນບ່າວລາວ ບ່າວນາ ບ່າວນາພາເພີນພີ່ນ້ອງ. ໂອ້ຍ ສາວນິດກໍບໍ່ຢາກຈື່ປານໃດເນາະ. ບ່າວນາພາເພີນພີ່ນ້ອງເນາະ. ຂ້າງເພິ່ນນີ້ກະບ່າວລິງຊົນນະບົດ ທັກທາຍສະບາຍດີ FC ເພິ່ນແດ່ ບ່າວລິງເນາະ. ຝາກຊ່ອງເພິ່ນແດ່ເດີພີ່ນ້ອງເອີຍ. ໄດ້ ພໍ່ແມ່ພີ່ນ້ອງ ການນຳກ່ຽວເຂົ້າກ່ຽວນ້ຳແລ້ວລະບໍ່? ຍັງຄືເກົ່າເດີ ພໍ່ແມ່ພີ່ນ້ອງເອີຍ. ເຂົ້າໂຍະເບິດແລ້ວ ເຂົ້າໂຍະເບິດແລ້ວເພິ່ນວ່າ. ສອງບ່າວເພິ່ນມື້ນີ້ເນາະ ສາວນິດໄດ້ມາພໍ້ເພິ່ນພີ່ນ້ອງ. ປາໂທ້ ບໍ່ຄິດບໍ່ຝັນຫຼາຍພີ່ນ້ອງເອີຍເນາະ ວ່າຊິມາເຈີຢູທູບເບີເພິ່ນຄືກັນພີ່ນ້ອງເອີຍເນາະ. ທາງເຂດລາວໃຕ້ພີ່ນ້ອງ ຝາກຊ່ອງເພິ່ນແດ່ເດີເນາະ ບ່າວນາພາເພີນ ບ່າວລິງຊົນນະບົດ ແມ່ນບໍ່? ຊ່ອງບ່າວນາພາເພີນຈັ່ງໃດ? ແມ່ນ. ຊ່ອງຈັ່ງໃດ? ຊ່ອງບ່າວນາພາເພີນ. ເວົ້າໃໝ່ເກາະ. ເວົ້າແນວໃດອີກ? ເວົ້າໃໝ່ ຊ່ອງຈັ່ງໃດ? ຊ່ອງບ່າວນາພາເພີນ. ບ່າວນາພາເພີນ ທາງນັ້ນເດ? ອໍ ຊ່ອງ ຝາກແດ່ເດີ ຕິດຕາມຊ່ອງບ່າວລິງຊົນນະບົດແດ່ພີ່ນ້ອງ. ນີ້ ຊຸກຍູ້ແດ່ ບ່າວລິງຊົນນະບົດພີ່ນ້ອງເນາະ. ເພິ່ນຫາເຮັດຊ່ອງໃໝ່ໆ ພີ່ນ້ອງເອີຍ ເນາະ ມາເປີດໂຕສົດໆ. ມື້ນີ້ສາວນິດກໍມາພົບມາພໍ້ເພິ່ນພີ່ນ້ອງ ກ່ຽວເຂົ້າມື້ນີ້ເນາະ. ເຈົ້າ ພີ່ນ້ອງເອີຍ ບ່າວນາພາເພີນເພິ່ນນີ້ກໍກ່ຽວໄວໄດ໋ພີ່ນ້ອງເອີຍ. ທາງເຂດລາວໃຕ້ພີ່ນ້ອງເນາະ ຖົງມືຖົງຫຍັງເພິ່ນກໍບໍ່ໃສ່ໄດ໋ພີ່ນ້ອງເນາະ ແບບເປັນກັນເອງໂລດ ແບບທຳມະຊາດລ້ວນໆໂລດເພິ່ນເຮັດ. ບ່າວນາພາເພີນນີ້ ຊ່ອງເຈົ້າເຮັດກ່ຽວກັບຫຍັງ? ເດີນປ່າ. ເດີນປ່າບໍ່? ໂອ້ ແບບລ່າສັດລ່າຫຍັງນີ້ບໍ່? ແມ່ນ. ໂອ້ ຕາມພູຕາມຜາຫຍັງເນາະ. ໂອ້ ບ່າວລິງເດ ບ່າວລິງຊົນນະບົດເດ ຈັ່ງໃດ? ໂອ້ຍ ຊ່ອງກ່ຽວກັບວິຖີຊີວິດນີ້ແຫຼະ. ວິຖີຊີວິດການເປັນຢູ່ບໍ່? ການເປັນຢູ່ນີ້ແຫຼະ. ໂອ້ ວິຖີຊີວິດການເປັນຢູ່. ໄດ້ສອງບ່າວເພິ່ນມື້ນີ້ພີ່ນ້ອງເນາະ. ວ້າວ ເຂົ້າກໍຊິຍຸແດ່ພີ່ນ້ອງເນາະ. ບ່າວນາພາເພີນ ດອກຫຍັງເຂົາເອີ້ນນີ້? ຈັກດອກໄມ້ຫຍັງພີ່ນ້ອງ ຫຍ້າບໍ່ ຫຍ້າແນວໃດເຂົາເອີ້ນນີ້? ພີ່ນ້ອງເອີຍເນາະ ມາຮອດຊ່ວງນີ້ກໍ 5 ໂມງແລງພີ່ນ້ອງເນາະ. ພາພີ່ພານ້ອງເພິ່ນມາຊົມບັນຍາກາດພີ່ນ້ອງ ໃນການກ່ຽວເຂົ້າທາງເຂດລາວໃຕ້ພີ່ນ້ອງເນາະ. ຕອນນີ້ກໍບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເນາະ ຊ່ອຍພີ່ຊ່ອຍນ້ອງເພິ່ນພີ່ນ້ອງເອີຍເນາະ ເກັບກ່ຽວເຂົ້າ ພີ່ນ້ອງເອີຍເນາະ. ຂອບອົກຂອບໃຈເດີເນາະ ຜູ້ໃຫຍ່ໃຈດີເນາະ ທີ່ອຸປະຖຳຄ້ຳຊູຊ່ອງສາວນິດລາວໃຕ້ເນາະ ແລະ FC ສູ່ຜູ້ສູ່ຄົນ ບໍ່ວ່າພາຍໃນປະເທດ ແລະ ຕ່າງປະເທດພີ່ນ້ອງເນາະ ຈົ່ງມີສຸຂະພາບແຂງແຮງພີ່ນ້ອງເນາະ ຢ່າສູ່ເຈັບສູ່ເປັນພີ່ນ້ອງເອີຍເນາະ. ພີ່ນ້ອງເນາະ ສຳລັບຄລິບນີ້ສາວນິດກໍຊິໄດ້ຈົບຄລິບສ່ຳນີ້ເດີພີ່ນ້ອງເດີເນາະ. ສາວນິດຊິໄປເກັບກ່ຽວເຂົ້າຊ່ອຍເພິ່ນອີກພີ່ນ້ອງເນາະ. ຈັກໜ່ອຍກໍຊິອອກເມືອແລ້ວພີ່ນ້ອງເນາະ. ນີ້ກໍ 5 ໂມງ 5 ໂມງແລ້ວພີ່ນ້ອງເນາະ. ໄປພີ່ນ້ອງເອີຍ ສາວນິດຊິຂໍໂຕໄປກ່ຽວເຂົ້າເລີຍໄດ໋ບາດນີ້. ບາຍບາຍພີ່ນ້ອງ.